ງານສະເຫຼີມສະຫຼອງພະທາດ ແລະ ງານບຸນບັ້ງໄຟ. ເອົາ ກໍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນເນາະ. ມື້ນີ້ກໍທາງແມ່ຄ້າສາວຂາຍເຂົາກໍກຳລັງໄດ້ເອົາອາຫານມາຕຽມເນາະທຸກຄົນ, ກຳລັງເລີ່ມມາຕັ້ງຮ້ານກັນ ເພາະວ່າງານໃຫຍ່ນີ້ຈະແມ່ນມື້ອື່ນເນາະ, ມື້ແຫ່ບັ້ງໄຟຈະແມ່ນມື້ວັນທີ 2 ເດືອນ 3. ນີ້ກໍວັນທີ 1 ເດືອນ 3. ນີ້ ອັນນີ້ກໍຄືຫ້າງບັ້ງໄຟເນາະ, ຕຽມພ້ອມຮຽບຮ້ອຍ. ມື້ອື່ນຄືຈະແມ່ນມື້ເລີ່ມເລີຍ. ຫ້າງບັ້ງໄຟກໍຢູ່ທາງນີ້ເນາະ, ທາງສົ້ນທາງມາບ້ານໜອງທີ. ມື້ອື່ນຈະແມ່ນມື້ງານໃຫຍ່, ມື້ອື່ນ ແລ້ວກໍມື້ຮື ວັນທີ 2 ກັບວັນທີ 3 ງານໃຫຍ່. ມື້ນີ້ກໍທາງແມ່ຄ້າສາວຂາຍເຂົາກໍເລີ່ມເອົາອາຫານມາຕຽມແລ້ວ.